ນ້ຳມັນ ປຕທ. ນີ້ຂ້າງໜ້າເຮົາເປັນທະນາຄານ ເຮົາເຂົ້າໄປແລກເງິນກັບພີ່ນ້ອງ ຄົນຫຼາຍບໍ່ຈັກ. ບໍ່ຮູ້ວ່າເຣດເງິນຕອນນີ້ເທົ່າໃດ 1000 ບາດນີ້ຊິໄດ້ຈັກແສນກີບພີ່ນ້ອງ ດຽວເຂົ້າໄປເບິ່ງເນາະ. ປະມານ 600,000 670,000 ເນາະ. ໂອເຄ ດຽວເຂົ້າໄປແລກກັບພີ່ນ້ອງທະນາຄານ. ເປັນເງິນກີບ 1000 ບາດ 1000 ບາດໄດ້ 665,000 ເອີຍ 66,000 ກີບ ຕໍ່ 1000 ບາດ ມາແລກທະນາຄານ. ກໍເລີຍ ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນະຄັບຜົມ. ຕອນນີ້ກໍກຳລັງຕຽມໂຕຊິເຂົ້າໄປໃນຕົວເມືອງພີ່ນ້ອງ ບໍ່ແມ່ນຕົວເມືອງດອກ ຊານເມືອງນີ້ເນາະ. ເຂົ້າໄປປຽບທຽບ ຖ້າເປັນປະເທດໄທກໍປະມານແບບຕົວອຳເພີເນາະ. ເຮົາຊິເຂົ້າໄປແລກເງິນພີ່ນ້ອງ ຫຼັງຈາກທີ່ກັບມາຈາກໄທເນາະ. ໄປ ເດີນທາງໄປນຳກັນ ໄປ. ໂອ້ຍ ຫຼັບກ່ອນແລ້ວ. ໂອ້ຍ ຫຼັບ ອອກເດີນທາງກັນເລີຍພີ່ນ້ອງ. ໂອ້ ງຽບຂະໜາດຢູ່ບ້ານນີ້ ບໍ່ຄ່ອຍມີຄົນດອກພີ່ນ້ອງເອີຍ. ຄົນໜຸ່ມຄົນສາວບໍ່ຄ່ອຍຢູ່ບ້ານຢູ່ຫຍັງ ໄປຫາເງິນຫາທອງຍາມນີ້ມັນກະຄືວ່າແຫຼະ ຢຸດຍາມເຮັດໄຮ່ເຮັດນາແລ້ວ ເຂົ້າສູ່ໜ້າແລ້ງແລ້ວ. ໂອ້ ບ້ານເຮົາກະຍັງຄືເກົ່າ ວ່າຄືເກົ່າພີ່ນ້ອງເອີຍ. ບ້ານເຮົາອະ ໜາວຄືເກົ່າ ໜາວຄືເກົ່າ ກັບມາປີໃດກະໄດ້ ກັບມາໜ້າໜາວປີໃດກະຍັງໜາວຄືເກົ່າ ທຸກສິ່ງທຸກຢ່າງຄືເກົ່າເບິດ. ຄວາມໜາວກະຄືກັນ ບໍ່ເຄີຍປ່ຽນ. ໂອ້ ມາແຕ່ນາບໍ່? ມາແຕ່ນາໂຄກ. ນີ້ແຫຼະ ບັນຍາກາດໃນໝູ່ບ້ານກະຊິປະມານນີ້. ດຽວວ່າງໆຊິຖ່າຍເລາະໝູ່ບ້ານໃຫ້ເບິ່ງ. ມື້ນີ້ກະ ເຮົາກະຊິເດີນທາງໄປຫຼັກ 35 ກ່ອນຊິຮອດກະຜ່ານບ້ານນາເຕີຍກ່ອນ ເລີຍບ້ານນາເຕີຍໄປຈັ່ງຮອດ. ເລີຍບ້ານນາເຕີຍໄປກະໄກເຕີບຢູ່. ໃສເດັກນ້ອຍເຂົ້າໂຮງຮຽນ? ອັນນີ້ເປັນໂຮງຮຽນ ໂຮງຮຽນໃນໝູ່ບ້ານ. ເດັກນ້ອຍເຂົ້າໂຮງຮຽນໜ້ອຍແທ້ນີ້ເນາະ. ອັນນີ້ໂຮງຮຽນພີ່ນ້ອງ ນ້ອງໆ ຮະ ນີ້ກະເດີນທາງມາຮອດບ້ານນາເຕີຍແລ້ວພີ່ນ້ອງ. ເລີຍບ້ານນາເຕີຍໄປກະຮອດຫຼັກ 35. ບັນຍາກາດຢູ່ບ້ານນາເຕີຍປະມານນີ້. ບ້ານນາເຕີຍກະບໍ່ແຕກຕ່າງກັບບ້ານເຮົາດອກໄປ ແຖບຊົນນະບົດ ຕາມຊົນນະບົດນີ້ມັນກະຄ້າຍຄືກັນເບິດແຫຼະພີ່ນ້ອງ ມັນຊິງຽບຄືກັນເບິດ. ສ່ວນຫຼາຍຕົກເຂົ້າສູ່ໜ້າແລ້ງ ແບບມັນກະບໍ່ຄ່ອຍມີຄົນຢູ່ບ້ານຢູ່ຫຍັງ ນອກຈາກແບບພວກແບບວ່າເທດສະການງານບຸນ ມີງານໂນ່ນນີ້ນັ້ນ ເຂົາເຖິງຈະມາສົງການບໍ່ ວ່າຊີ້ເນາະ. ບ້ານນາເຕີຍນີ້ກະເປັນໝູ່ບ້ານທີ່ໃຫຍ່ ປະມານ 600 ກວ່າຄອບຄົວ 600 ຄອບຄົວພີ່ນ້ອງ. ບ້ານເປັນບ້ານໃຫຍ່ ແລ້ວກະຮູ້ສຶກວ່າມັນແບບຕິດໆໆກັນ ເວົ້າງ່າຍກະແບບບ້ານຕິດຈີກັນເລີຍນະນີ້ ແບບຕິດໆກັນເລີຍ ເປັນແບບຊຸມຊົນແອອັດຢ່າງໜັກເລີຍແຫຼະໃນບ້ານນາເຕີຍນີ້. ບ້ານໃຫຍ່ພີ່ນ້ອງ ບ້ານໃຫຍ່ກວ່າໝູ່ບ້ານເຮົາເນາະ. ໝູ່ບ້ານເຮົາມັນແຄ່ 600 ເອີຍ 500 400-500 ເນາະ ບ້ານນາເຕີຍນີ້ 600 ກວ່າແລ້ວ ເປັນບ້ານໃຫຍ່. ມັນກະມີແຕ່ຜູ້ເຖົ້າແຫຼະ ນັ່ງຜິງແດດນະ ຍາຍຫົວຫົ່ມແດງໆ ຫົວຫົ່ມແດງໆ ຜິງແດດເນາະ ໜາວ. ປະມານນີ້ແຫຼະພີ່ນ້ອງ ຜູ້ເຖົ້າ ມີແຕ່ຜູ້ເຖົ້ານັ່ງຜິງແດດ ມັນໜາວ ແດດອອກມາກະຍັງໜາວຢູ່ ລົມອູ້ໆ. ຊີວິດຂອງຄົນຕາມຊົນນະບົດກະຊິປະມານນີ້ແຫຼະ ມີຫຍັງຫຼາຍດອກພີ່ນ້ອງເອີຍ ໃນຍຸກສະໄໝນີ້ ເອົາຄົນອອກມານັ່ງຜິງແດດ ຜິງແດດບໍ່ພໍ ຜິງຝຸ່ນພ້ອມ ຝຸ່ນຫຼາຍ. ແນມຫາຜູ້ແສບຜູ້ສາວເຮົາບໍ່ມີ ຢາກໄປທາງເໜືອເບິດ. ແມ່ນບໍ່? ເຈົ້າໄປໄຮ່ໄປນາ ຕອກໆ. ສຸດແລ້ວບ້ານນາເຕີຍພີ່ນ້ອງເອີຍ ນີ້ ຮອດຖະໜົນໃຫຍ່ແລ້ວພີ່ນ້ອງນີ້. ໃຕ້ ທາງນີ້ໄປສະຫວັນນະເຂດ ກະຂ້າມໄປມຸກດາຫານ. ໄປຮອດທາງນີ້ແລ້ວ ຮອດທາງໃຫຍ່ແລ້ວພີ່ນ້ອງ ທາງລາດຢາງ. ໂອ້ ບ້ານຫຼັກ 3 ທາງໜ້າພຸ້ນ 3 ກິໂລພີ່ນ້ອງ 3 ກິໂລກໍຮອດທະນາຄານ ໄປແລກເງິນມານີ້. ນີ້ເດ້ 3 ກິໂລ. ຮອດແລ້ວພີ່ນ້ອງ ນີ້ຄືປ້ຳນ້ຳມັນ ປຕທ. ນີ້ຂ້າງໜ້າເຮົາເປັນທະນາຄານ ເຮົາເຂົ້າໄປແລກເງິນກັບພີ່ນ້ອງ ຄົນຫຼາຍບໍ່ຈັກ. ນີ້ ດຽວເຂົ້າໄປແລກເງິນກ່ອນແປັບໜຶ່ງ. ບໍ່ຮູ້ວ່າເລດເງິນຕອນນີ້ເທົ່າໃດ 1,000 ບາດນີ້ຊິໄດ້ຈັກແສນກີບພີ່ນ້ອງ ດຽວເຂົ້າໄປເບິ່ງເນາະ. ປະມານ 600,000 670,000 ເນາະ. ໂອເຄ ດຽວເຂົ້າໄປແລກກ່ອນພີ່ນ້ອງ ທະນາຄານ. 1,000 ບາດ 1,000 ບາດໄດ້ 665,000 ເອີຍ 66,000 ກີບ ຕໍ່ 1,000 ບາດ ມາແລກທະນາຄານ. ດີ ໄດ້ມາແລ້ວນີ້. ໄປ ບາດນີ້ກັບ ເຮົາຊິເດີນທາງກັບບາດນີ້ພີ່ນ້ອງ. ຄລິບນີ້ກະບໍ່ມີຫຍັງຫຼາຍເນາະ ເຮົາກະຊິໄດ້ປິດຄລິບແລ້ວເນາະ. ກະຂອບຄຸນພີ່ນ້ອງຫຼາຍເດີ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມອີກ. 3 ມື້ກະຊິໄດ້ໄປໄທຄືເກົ່າພີ່ນ້ອງເນາະ ໄປສູ້ງານຫາເງິນຢູ່ປະເທດໄທພຸ້ນແຫຼະ. ພໍ້ກັນຄລິບໜ້າ ໄປແລ້ວ. ນີ້ເຕີມນ້ຳມັນຢູ່ປ້ຳ ປຕທ ຢູ່ລາວພີ່ນ້ອງ. ລິດໜຶ່ງເທົ່າໃດເດີ? ລິດໜຶ່ງ 23,000 23,000 740. ອ້າຍ ຖ້າເປັນເງິນບາດເທົ່າໃດນີ້? ເທົ່າໃດ ເທົ່າໃດ ງົງ. 20 ບາດກະ 10 ປາຍພັນ 20 ບາດ 10 ປາຍພັນ. ຖ້າເປັນເງິນໄທກະລິດໜຶ່ງກະ 40 ບາດຮອດບໍ່? ບໍ່ 30 ປາຍ 30 ປາຍບາດເນາະ. ແມ່ນ. ກະພໍໆກັນກັບຢູ່ໄທ. ໂອ້ ແຕ່ບໍ່ ແລກເພິ່ນເລີຍ ໄດ້ເອົາເງິນກີບເລີຍບໍ່? ໂດຍ. 675 ເນາະ. ບໍ່ 270,000. ໂດຍ ເທົ່າໃດ? 30 ເລີຍ. ໄອ້ນັ້ນນີ້ຄັບ ເອົາ ດຽວລໍເງິນກ່ອນ ດຽວນຳເຂົ້າໄປຊື້ແນວກິນ ເຂົ້າໄປເລາະຊື້ມັນມີອັນຫຍັງແດ່ ຊິຊື້ອັນນັ້ນໃຫ້ອີ່ພໍ່ເລີຍເດ້. ຊື້ເຂົ້າເນາະ. ນັບເງິນກ່ອນເດີ ກ່ອນອອກໄປເດີ. ໄປແລ້ວບໍ່ອ້າຍ? ຫັກຄ່ານ້ຳມັນແລ້ວເນາະ. ຫັກແລ້ວ ໄປ